ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາທຸກຄົນມາເຮັດພາລະກິດອັບເກຣດຄອມພິວເຕີ Lenovo ຄູ່ໃຈຂອງຂ້ອຍເອງ. ປົກກະຕິແຣມຕິດເຄື່ອງມາມີຢູ່ 8 ກິກ, ເຊິ່ງບອກເລີຍວ່າຕອນນີ້ເລີ່ມທົນບໍ່ໄຫວແລ້ວ, ເພາະວ່າເວລາຕັດຄລິບບໍ ຫຼືວ່າເປີດ Google Chrome ຫຼາຍໆອັນພ້ອມກັນ ຫຼືວ່າຫຼິ້ນເກມເນາະ ມັນຈະຄ້າງເນາະ. ຕອນທຳອິດຂ້ອຍກໍຈະອັບເປັນ 16 ກິກຫັ້ນແຫຼະ, ເຊິ່ງມັນເປັນມາດຕະຖານທົ່ວໄປຢູ່ແລ້ວເນາະ, ແຕ່ຄິດໄປຄິດມາ ໃດໆກໍຈະອັບແລ້ວ ກໍເລີຍຈັດໃຫຍ່ໄປເລີຍ. ຂ້ອຍເລີຍຊື້ແຣມ 16 ກິກມາຕື່ມໃສ່ຂອງເກົ່າ 8 ກິກ ລວມເປັນ 24 ກິກ ໃຫ້ມັນເລີດໆໄປເລີຍເນາະ, ແບບຈົບໆໄປເລີຍເນາະ. ກ່ອນຈະມາປ່ຽນແຣມ ຫຼືວ່າຊື້ແຣມ ເຮົາກໍມາເບິ່ງຄອມພິວເຕີຂອງເຮົາເນາະ ວ່າຄອມເຮົາສະເປັກເທົ່າໃດເນາະ, ຄວາມໄວເທົ່າໃດເນາະ, ມີຈັກກິກ, ໃຊ້ລຸ້ນໃດຢູ່. ເຊິ່ງຂອງຂ້ອຍແມ່ນຂ້ອຍໃຊ້ DDR5 ເນາະ, ຄວາມໄວ 5600 ເນາະ, ເຊິ່ງຂ້ອຍຈະສັ່ງມາຈາກຈີນເນາະ, ລາຄາປະມານ 3.5 ລ້ານເນາະ ໂຕນີ້. ຕໍ່ໄປດຽວຂ້ອຍຊິມາບອກວິທີການອັບແຣມເນາະ ຫຼືວ່າເພີ່ມແຣມເຂົ້າໃສ່ໃນຄອມວ່າເປັນຈັ່ງໃດເນາະ. ໂອເຄ ໄປນຳກັນເລີຍ. ກ່ອນອື່ນໝົດເຮົາກໍໄຂເນາະ, ໄຂຝາຂອງຄອມອອກກ່ອນເນາະ. ເຮົາຈະໃຊ້ການລະບິດໄຟຟ້າເນາະ ມາໄຂ, ເຊິ່ງຄົນທີ່ມາໄຂໃຫ້ຂ້ອຍແມ່ນໝູ່ຂ້ອຍເອງເນາະ, ຄົນຈີນເນາະ, ເຊິ່ງລາວມາເຮັດວຽກຢູ່ປະເທດລາວດົນແລ້ວເນາະ, ແລ້ວລາວກໍມາຊ່ວຍປ່ຽນໃຫ້, ຂ້ອຍຈະເປັນຄົນຖືກ້ອງໃຫ້. ຂ້ອຍວ່າຈະປ່ຽນເອງຫັ້ນແຫຼະ, ແຕ່ວ່າລາວຊິຂໍປ່ຽນເອງ, ລອງກັບລາວເບິ່ງເນາະ. ໂອເຄ ຕໍ່ໄປກໍໄຂອອກມາແລ້ວເນາະ, ເຮົາກໍສາມາດງັດໆອອກມາເນາະ. ດຽວຖ້າເບິ່ງວ່າລາວງັດໄດ້ບໍ່. ດຽວນີ້ ລາວວ່າໃຫ້ໝູ່ລາວມາງັດເບິ່ງ, ລາວງັດບໍ່ອອກເນາະ. ໂອເຄ ດຽວໝູ່ລາວມາງັດ, ເພາະວ່າໝູ່ລາວກໍຢາກລອງເບິ່ງເນາະ ວ່າເປັນຈັ່ງໃດເນາະ. ລອງເບິ່ງເລີຍ, ລາວກໍລົມກັນໄປ ແລ້ວກໍແປງຄອມໄປພ້ອມເນາະ. ໂອ້ ຄອມກູຊິເສຍບໍ່ ຄືໃນໃຈກູ ໂອ້ຍເນາະ. ລາວກໍແປງໄປເລື້ອຍໆເນາະ, ລາວກໍສາມາດໄຂອອກໄດ້ເນາະ. ໃຊ້ເວລາດົນເຕີບກວ່າຈະໄຂອອກໄດ້. ໂອເຄ ແລ້ວຂ້າງໃນມັນກໍຈະເປັນປະມານນີ້ເນາະ, ມັນຈະມີບ່ອນໃສ່ແຣມ ບ່ອນໃສ່ອີ່ຫຍັງຕ່າງໆໃສ່ເນາະ, ເຊິ່ງບ່ອນໃສ່ແຣມມັນຈະຢູ່ທາງຊ້າຍເນາະ, ກົງກັນຂ້າມກັບພັດລົມເລີຍ. ເຮົາກໍຖອດສາຍສຽບອັນແບັດເຕີຣີອອກກ່ອນເນາະ, ແລ້ວເຮົາກໍສາມາດປິດຈໍຄອມໃຫ້ມັນດັບສະໜິດກ່ອນເນາະ. ເຮົາຈະກົດປຸ່ມປິດເຄື່ອງປະມານ 10 ຫາ 15 ນາທີເນາະ, 15 ວິນາທີເນາະ, ແລ້ວເຮົາກໍເພີ່ມແຣມໃສ່ເນາະ. ໂອເຄ ເຮົາກໍຕໍ່ສາຍແບັດເຕີຣີໃສ່ຄືນໃໝ່ເນາະ. ຫຼັງຈາກນັ້ນເຮົາກໍມາທົດລອງເບິ່ງຄືນເນາະວ່າຄອມເຮົາສາມາດໄດ້ຫຼືບໍ່ເນາະ, ມັນສາມາດມີແຣມປົກກະຕິຫຼືບໍ່. ແຕ່ວ່າກ່ອນອື່ນໝົດເຮົາກໍຊິມາເປີດເຄື່ອງເບິ່ງກ່ອນເນາະ ວ່າມັນສາມາດຕໍ່ສາຍແບັດເຕີຣີເຂົ້າຄອມໄດ້ຫຼືບໍ່. ໂອເຄ ຫຼັງຈາກເບິ່ງເຊັກທຸກຢ່າງຮຽບຮ້ອຍແລ້ວ ເຮົາກໍມາປະກອບຄືນໃສ່ທຸກຢ່າງເນາະ. ຄົນຈີນລາວກໍແນະນຳອີກຂ້ອຍເທື່ອໜຶ່ງເລີຍວ່າ ລາວຫັ້ນກໍມີເນາະ ມີວ່າເຄີຍເຮັດໂຕນີ້ມາແລ້ວເນາະ ວ່າຢາກໃຫ້ອັນນັ້ນ ຢາກໃຫ້ມີບ່ອນຂາຕັ້ງຄອມຫັ້ນນະ ເວລາມັນໃຊ້ໂປຣແກຣມໜັກໆຫັ້ນນະ ມັນຈັ່ງມີການລະບາຍພັດລົມຫັ້ນນະ. ຖ້າເຮົາຕັ້ງແບບພື້ນລຽບໆໄປຫັ້ນນະ ເວລາມັນຮ້ອນມັນຫຍັງ ມັນກະ ພັດລົມມັນກະແບບລະບາຍບໍ່ໄດ້ດີຫັ້ນນະ. ຄັນຖ້າເຮົາໄປມີແບບຕັ້ງຂຶ້ນຊີ້ນະ ມັນສາມາດເຮັດໃຫ້ແບບລະບາຍອາກາດໄດ້ດີກວ່າເນາະ ລາວວ່າຈັ່ງຊີ້. ແນະນຳຂ້ອຍ ຂ້ອຍກໍໂອເຄເນາະ ຂ້ອຍກໍຖົງໃສ່ຄອມຂ້ອຍຊີໂບຫັ້ນນະ ທາງລຸ່ມຫັ້ນ ມັນກໍສາມາດຕັ້ງຂຶ້ນໄດ້ເນາະ ສາມາດເຮັດໃຫ້ສາມາດລະບາຍຄວາມຮ້ອນໄດ້ດີເນາະ. ຫຼັງຈາກປະກອບເຂົ້າໃສ່ທຸກຢ່າງແລ້ວເນາະ ດິນພັນ ເຮົາກໍມາກົດຂຶ້ນເບິ່ງເນາະວ່າແຣມຂອງເຮົາເນາະ ມັນອັບເປັນ 24 ກິກແທ້ບໍ່ເນາະ ມັນເພີ່ມເຂົ້າໃສ່ແລ້ວບໍ່ເນາະ. ເຮົາກໍເບິ່ງເລີຍເນາະວ່າມັນຈະເປັນສອງຊ່ອງແລ້ວເນາະ ເຫັນບໍ່ ໂຕນີ້ ມັນຈະເປັນສອງຊ່ອງແລ້ວເນາະ. ຄວາມຈຳມັນໃສ່ຢູ່ 16 ກິກເນາະ ແຕ່ວ່າຄວາມຈຳຈິງມັນຈະມີຢູ່ 24 ກິກເນາະ. ໂອເຄ ບາຍບາຍທຸກຄົນ ຂອບໃຈທີ່ເບິ່ງເດີ.